ສະບາຍດີເນາະ, ຄລິບນີ້ຈະມາຕໍ່ EP 2 ໃນການເປີດບັນຊີຫຸ້ນ. ຜູ້ໃດບໍ່ທັນໄດ້ເບິ່ງ EP 1 ແນະນຳໃຫ້ໄປເບິ່ງ EP 1 ກ່ອນເນາະ. ຫຼັງຈາກທີ່ເຮົາໃສ່ເມືອງ, ແຂວງ, ລະຫັດໄປສະນີແລ້ວ ແລະ ໄດ້ເລືອກອາຊີບແລ້ວ, ສ່ວນທາງດ້ານລຸ່ມໃຫ້ເຮົາຕິກອັນແລກກັບອັນທີສອງກໍພໍເດີ້. ເລື່ອນລົງມາອີກ ມັນຈະຖາມເຮົາວ່າເຮົາຈະເປີດເປັນສະກຸນເງິນຫຍັງ. ໃນທີ່ນີ້ມັນຈະເລືອກໃຫ້ເຮົາແລ້ວເນາະ ກໍຄື USD ໂດລາ, ເຮົາກະບໍ່ຕ້ອງໄປປ່ຽນແປງມັນຫຍັງ. ສ່ວນທາງດ້ານລຸ່ມອີກເທື່ອໜຶ່ງ ມີແຕ່ດ້ານລຸ່ມເນາະ, ມັນຈະຖາມເລື່ອງຄຳຖາມລັບສາມຄຳຖາມ, ໃຫ້ເຮົາເລືອກຄຳຖາມເອງ ແລ້ວກະຕອບເອງ. ໃນທີ່ນີ້ຂ້ອຍຈະເລືອກຄຳຖາມຕົວນີ້ ແລ້ວກະຕອບ. ເມື່ອຕອບແລ້ວ ເຮົາຈະມາເລືອກຄຳຖາມຕົວທີສອງ, ເລືອກຕົວໃດກໍໄດ້ ແລ້ວແຕ່ຕົວເອງມັກ. ເມື່ອເລືອກຄຳຖາມຕົວທີສອງແລ້ວ ກໍໃຫ້ເຮົາຕອບອີກເທື່ອທີສອງ ແລ້ວກໍມາເລືອກຄຳຖາມຕົວທີສາມອີກ ແລ້ວກໍມາຕອບຄຳຖາມຂອງຕົວເອງຕົວທີສາມ. ແນະນຳໃຫ້ຖ່າຍໄວ້ກໍດີເດີ້ ເພາະວ່າມັນເປັນຈຸດສຳຄັນ, ເວລາມັນຜິດພາດຫຍັງ ເຂົາຈະຖາມຄຳຖາມຕົວນີ້ເຮົາ ແລ້ວກໍຄຳຕອບ. ຄັນເຮົາຕອບໄດ້ ເຮົາກໍຜ່ານ, ຄັນເຮົາຕອບບໍ່ໄດ້ ມັນກໍບໍ່ຜ່ານ. ເມື່ອເຮົາໃສ່ທຸກຢ່າງຖືກຕ້ອງແລ້ວ ກໍໃຫ້ກົດ Continue ຕໍ່ໄປເນາະ. ມາຮອດໜ້ານີ້ ມັນຈະຂຶ້ນໃຫ້ເຮົາອັບເດດ, ແຕ່ວ່າບໍ່ແນະນຳໃຫ້ຄລິກອັບເດດ, ໃຫ້ແນະນຳຄລິກທາງດ້ານຊ້າຍນີ້ເນາະ ກໍຄື Continue Using ກໍຄືກອກເອກະສານຕໍ່ວ່າຊັ້ນຊະ. ກໍຄລິກເຂົ້າໄປ. ເມື່ອເຂົ້າມາໜ້ານີ້ ມັນຈະສົ່ງລະຫັດມາທາງເບີໂທລະສັບ. ເພາະສະນັ້ນໃຫ້ເຮົາເຂົ້າຂໍ້ຄວາມທາງໂທລະສັບ ແລ້ວກະເບິ່ງວ່າໂບຣກເກີມັນຈະສົ່ງລະຫັດໄປທາງໂທລະສັບເນາະ ແລ້ວກະມາໃສ່ຢູ່ບ່ອນນີ້ເລີຍ. ຈາກນັ້ນໃຫ້ກົດ Submit. ເຂົ້າມາໜ້ານີ້ເນາະ ມັນຈະໃຫ້ເຮົາເລືອກວ່າປະເພດຂອງເຮົານີ້ ເຮົາຈະເລືອກບັນຊີປະເພດໃດ. ມັນຈະມີ Margin ສະເພາະເທຣດ ຫຼືວ່າ Cash ບໍ. ໃນທີ່ນີ້ຂ້ອຍແນະນຳໃຫ້ເລືອກ Cash ເພາະວ່າເຮົາມາຊື້ຫຸ້ນຖືໄລຍະຍາວ ເປັນ Cash ເປັນເງິນສົດເນາະ, ບໍ່ແນະນຳໃຫ້ເລືອກ Margin ເພາະວ່າມັນຈະເປັນການເທຣດ ການຢືມເງິນຄົນອື່ນຫັ້ນນະ, ມັນສາມາດເຮັດໃຫ້ພອດເຮົາແຕກໄດ້. ເພາະສະນັ້ນໃຫ້ທຸກຄົນເລືອກ Cash ເດີ້. ສ່ວນທາງດ້ານລຸ່ມ ມັນຈະໃຫ້ເຮົາເລືອກວ່າ ລາຍໄດ້ຂອງເຮົານີ້ແມ່ນເຮົາໄດ້ລາຍໄດ້ປະມານໃດ. ທຸກຄົນສາມາດໃສ່ຕາມຂ້ອຍກໍໄດ້ເດີ້, ໃສ່ຕາມຂ້ອຍເລີຍກໍໄດ້. ມາເບິ່ງອີກຂັ້ນຕອນນີ້ ໃຫ້ທຸກຄົນໝາຍຕິກເອົາແຕ່ສາມອັນ ຕັ້ງແຕ່ເທິງລົງລຸ່ມເນາະ, ເພາະວ່າມັນຈະຖາມວ່າເຮົາລົງທຶນກ່ຽວກັບຫຍັງອີ່ຫຍັງຫັ້ນນະ. ໃຫ້ເຮົາເລືອກວ່າຫຸ້ນເຕີບໂຕບໍ່, ມັກຄວາມສ່ຽງປະມານໃດຈັ່ງຊີ້ນະ. ໃຫ້ເຮົາເລືອກແຕ່ສາມອັນດ້ານເທິງກໍພໍ. ຫຼັງຈາກນັ້ນໃຫ້ເຮົາເລືອກວ່າປະສົບການຂອງເຮົານີ້ ມີປະສົບການແລ້ວປະມານໃດ. ເຊັ່ນ ໃນທີ່ນີ້ຂ້ອຍເລືອກເປັນ 1 ປີເນາະ, ແລ້ວກໍມາເລືອກວ່າເຮົາຈະເທຣດຈັກປີ. ໃນທີ່ນີ້ຂ້ອຍມາເລືອກເປັນ 11 ຫາ 25 ປີເນາະ. ແລ້ວກໍອັນສຸດທ້າຍກໍແມ່ນ ມັນຈະໃຫ້ເຮົາເລືອກວ່າລະດັບຄວາມຮູ້ຂອງເຮົາສ່ຳໃດເນາະ, ຂ້ອຍຈະເລືອກເປັນ Good ເລີຍເນາະ. ແລ້ວກໍຫຼັງຈາກນັ້ນ Option ຕົວນີ້ເຮົາກໍບໍ່ຕ້ອງໄປຕິກມັນເນາະ, ເຮົາກໍປະມັນຈັ່ງຊີ້. ແລ້ວກໍມັນຈະຖາມເຮົາທາງດ້ານລຸ່ມ Yes No Yes No ເນາະ, ໃຫ້ເຮົາຕິກຄຳວ່າ No ຕາມມັນຕິກໃຫ້ເລີຍເນາະ. ແລ້ວກໍເລື່ອນລົງມາຈົນສຸດທ້າຍ ມັນຈະຖາມວ່າເຮົານີ້ຮູ້ກ່ຽວກັບຫຸ້ນ ຫຼືວ່າໂບຣກນີ້ນີ້ນະ, ກ່ຽວກັບພວກເພິ່ນ ພວກໂບຣກນີ້ນະ ມາຈາກໃຜເນາະ. ໃນທີ່ນີ້ຂ້ອຍຈະໃສ່ເປັນ Friend ເນາະ ຫຼືວ່າ Family Friend ກໍໄດ້, ເອີ້ນວ່າຄົນອື່ນແນະນຳຈັ່ງຊີ້ນະ. ຫຼັງຈາກນັ້ນກໍໃຫ້ກົດ Continue ເຂົ້າໄປເລີຍເນາະ. ມາຮອດໜ້ານີ້ ມັນຈະໃຫ້ເຮົາຣີວິວ ຫຼືວ່າໃຫ້ເບິ່ງຄືນວ່າມັນຖືກເບິດລະບໍ່. ຄັນວ່າຖືກເບິດ ເຮົາກໍເລື່ອນລົງໄປທາງດ້ານລຸ່ມເລີຍ, ຄັນວ່າບໍ່ຖືກ ເຮົາກໍແກ້ໄຂເນາະ. ແຕ່ວ່າໃນທີ່ນີ້ຂອງຂ້ອຍຖືວ່າຖືກເບິດ, ເພາະສະນັ້ນຂ້ອຍຈະເລື່ອນລົງມາທາງດ້ານລຸ່ມ ແລ້ວກະໃຫ້ເຮົາຕິກ ໂຕຄຳວ່າ I do not ໂຕນີ້ເນາະ ໂຕທີສອງເດີ ອັນໂຕທີໜຶ່ງເຮົາບໍ່ຕິກກໍໄດ້ ເຮົາມາຕິກໂຕທີສອງ I do not qualify ໂຕນີ້ນະ ແລ້ວກະເລື່ອນລົງມາທາງດ້ານລຸ່ມ ມັນຈະໃຫ້ເຮົາຕິກ Yes No Yes No ອີກເທື່ອໜຶ່ງເນາະ. ໃນທີ່ນີ້ໃຫ້ແນະນຳຕິກຄຳວ່າ Yes ເບິດສອງເດີ ແລ້ວກະເລື່ອນລົງມາອີກເທື່ອໜຶ່ງ ອັນສຸດທ້າຍໃຫ້ເຮົາເຊັນຊື່ ກະຄືໃສ່ຊື່ຂອງເຮົາຕາມພາສະປອດເລີຍເນາະ ໂຕທີ່ຖືກ ໃຫ້ເຮົາໃສ່ຊື່ຕາມທີ່ select ໄວ້ເນາະ. ຄັນວ່າເຮົາໃສ່ບໍ່ຖືກ ມັນຈະບໍ່ໄດ້ເນາະ ຜິດໂຕໜຶ່ງກໍບໍ່ໄດ້ ເພາະສະນັ້ນໃຫ້ເຮົາໃສ່ໃຫ້ມັນຖືກຕາມນີ້ເລີຍ. ຂ້ອຍຊິລອງໃສ່ຜິດເບິ່ງ ຈະເຫັນວ່າທາງດ້ານຂວາມັນຈະໝາຍຕີນກາໃຫ້ເນາະ ເພາະວ່າມັນບໍ່ຖືກ ມັນຜິດ. ມາບັດນີ້ຂ້ອຍຊິມາແກ້ໄຂໃໝ່ ໃນເມື່ອແກ້ໄຂຖືກແລ້ວ ມັນຈະໝາຍຕິກໃຫ້ເນາະ ກໍຖືວ່າຖືກຕາມຊື່ເຮົາເປະ ແລ້ວກໍກົດຕໍ່ເຂົ້າໄປ. ມາຮອດໜ້ານີ້ ມັນກະສະຫຼຸບທັງໝົດທັງມວນຂໍ້ມູນຂອງເຮົາທີ່ເຮົາໃສ່ ເຮົາສາມາດເບິ່ງແລ້ວກະກວດແກ້ວ່າຜິດຖືກບ່ອນໃດ. ສ່ວນໝາຍຕິກບ່ອນນີ້ໃຫ້ເຮົາຕິກທັງໝົດເລີຍເນາະ ຕິກທັງໝົດ ແລ້ວກະເລື່ອນລົງມາທາງດ້ານລຸ່ມ. ຢູ່ບ່ອນນີ້ໃຫ້ເຮົາໃສ່ລາຍເຊັນນີ້ຄືເກົ່າ ໃຫ້ຖືກເປະແບບດຽວກັບເມື່ອກີ້ນີ້ຄືເກົ່າເນາະ ໃສ່ເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດ Continue ເຂົ້າໄປ. ມາຮອດຈຸດນີ້ ກະໃຫ້ເຮົາກົດຄຳວ່າ Continue Application ເລີຍເນາະ. ມາຮອດຂັ້ນຕອນສຸດທ້າຍ ກະຄືຮອດວິທີການຢືນຢັນຕົວຕົນດ້ວຍພາສະປອດ. ຫຼັງຈາກນັ້ນໃຫ້ເຮົາຢືນຢັນສະເຕດເມັນ. ເພາະສະນັ້ນ ຖ້າເຮົາຈະເປີດບັນຊີໂບຣກເກີ ເຮົາກໍຕ້ອງມີ ໜຶ່ງ ກະແມ່ນພາສະປອດ, ສອງ ບັນຊີໂດລາ, ສາມ ສະເຕດເມັນ ແຕ່ເປັນສະເຕດເມັນຂອງບັນຊີເງິນກີບ ເປັນພາສາອັງກິດ ຈຶ່ງຈະຢືນຢັນຕົວຕົນໄດ້. ໃນໜ້ານີ້ໃຫ້ເຮົາຄລິກຄຳວ່າ Verify ນີ້ເນາະ ທາງດ້ານລຸ່ມນີ້ ເພື່ອຢືນຢັນຕົວຕົນຂອງພາສະປອດເຮົາ ແລະກະຢືນຢັນໜ້າຕາຂອງເຮົາວ່າມັນເຂົ້າກັນບໍ່. ຫຼັງຈາກນັ້ນກະຖ້າປະມານມື້ອື່ນ ມັນກໍຈະໄດ້. ຫຼັງຈາກໄດ້ແລ້ວ ກະໃຫ້ສືບຕໍ່ຖ່າຍສະເຕດເມັນໃຫ້ມັນ. ໜ້ານີ້ບໍ່ສາມາດເຮັດໃຫ້ເບິ່ງໄດ້ ເພາະວ່າມັນເປັນຂໍ້ມູນສ່ວນໂຕ. ຜູ້ໃດເບິ່ງແລ້ວບໍ່ທັນເຂົ້າໃຈ ກະສາມາດຄອມເມັນຖາມໄດ້. ແລະກະຄລິບນີ້ເຮັດຂຶ້ນມາບໍ່ໄດ້ເຊີນຊວນ ແລະກະບໍ່ໄດ້ແນະນຳໃຜມາລົງທຶນນຳ. ຄລິບນີ້ກະຖືວ່າຈົບລົງພຽງເທົ່ານີ້. ຜູ້ໃດຢາກທັກຫາຕື່ມກະສາມາດທັກຖາມໄດ້ເດີ. ຂໍຂອບໃຈ.